ຊື່ນກັບເລື່ອງເລົ່າ. ສະບາຍດີຫຼານໆທຸກຄົນ. ສະບາຍດີ. ມາພົບກັບປ້າມິມີອີກແລ້ວໃນໄລຍະມ່ວນຊື່ນກັບເລື່ອງເລົ່າ. ຫຼານໆຮູ້ບໍ່ວ່າໃນໄລຍະນີ້ບ້ານເຮົາມີວັນສຳຄັນຫຍັງແດ່? ບໍ່ຮູ້. ໃນໄລຍະນີ້ທົ່ວປະເທດກຳລັງສະເຫຼີມສະຫຼອງວັນຄູແຫ່ງຊາດຢູ່ ແລະ ມື້ນີ້ປ້າມິມີກໍມີເລື່ອງເລົ່າກ່ຽວກັບຄູຜູ້ໜຶ່ງທີ່ຈະມາເລົ່າສູ່ຫຼານໆຟັງ. ຫຼານໆພ້ອມທີ່ຈະຟັງແລ້ວບໍ່? ພ້ອມ. ມາຟັງພ້ອມກັນເລີຍ. ສຸດທິດາເປັນຄູຢູ່ນະຄອນຫຼວງ ບ່ອນທີ່ມີລົດຈັກ ແລະ ລົດໃຫຍ່ ແລະ ຜູ້ຄົນຍ່າງໄປຍ່າງມາ. ສຸດທິດາເປັນຄູມາແຕ່ຊົນນະບົດ. ລາວຄິດຮອດສຽງໄກ່ຂັນ, ສຽງນົກຮ້ອງຈິບໆໆໆ, ສຽງອູດໆໆໆ ແລະກະສຽງສັດຕ່າງໆ. ໃນມື້ນີ້ ສຸດທິດາບໍ່ຮູ້ວ່າຈະມີຫຍັງເກີດຂຶ້ນໃນຫ້ອງຮຽນຂອງລາວ. ສຸດທິດາເລີ່ມການສອນດ້ວຍການພານັກຮຽນຮ້ອງເພງ ແລະ ທຸກຄົນກໍຮ້ອງເພງຢ່າງເບີກບານມ່ວນຊື່ນ. ແຕ່ໃນທັນໃດນັ້ນ ໄດ້ມີສຽງດັງມາ ອົບ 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 ອົບ. ໂອ້ ແມ່ນສຽງຫຍັງນໍ? ສຸດທິດາແນມລົງໄປສູ່ກ້ອງໂຕະ. ເອ ສຽງຫຍັງນໍ? ແຕ່ລາວກໍຊອກບໍ່ເຫັນ. ລາວແນມໄປຫາຫ້ອງຮຽນ ກໍເຫັນນັກຮຽນກຳລັງຮ້ອງເພງ ແລະ ຕົບມືຢ່າງມ່ວນຊື່ນ. ລາວຄິດໃນໃຈວ່າ ຂ້ອຍຕ້ອງໄດ້ຍິນສຽງຫຍັງຈັກຢ່າງໜຶ່ງ. ໃນຊົ່ວໂມງພາສາລາວ, ນັກຮຽນທຸກຄົນກຳລັງຮຽນອ່ານຕົວໜັງສື ກ ກ ອົບ ອົບ ອົບ. ໂອ້ ບໍ່ແມ່ນອົບ. ຟັງໃໝ່ເດີ້. ກ ກ ອົບ ອົບ ອົບ. ມັນສຽງຫຍັງນໍ? ສຸດທິດາຄິດໃນໃຈວ່າ ຂ້ອຍໄດ້ຍິນສຽງອີ່ຫຍັງນໍ? ແຕ່ລາວກະຊອກບໍ່ເຫັນ. ລາວແນມໄປຢູ່ທົ່ວມຸມຫ້ອງ ແຕ່ກະຍັງບໍ່ສາມາດຊອກໄດ້ວ່າມັນແມ່ນສຽງຫຍັງ. ໃນຊົ່ວໂມງຮຽນເລກ, ນັກຮຽນທຸກຄົນກຳລັງຮຽນນັບເລກ ໜຶ່ງ ສອງ ສາມ ອົບ ອົບ ອົບ. ສຸດທິດາວ່າ ໂອ້ ນ້ອງໆ ມັນມີສຽງຫຍັງປົນມາຫັ້ນນະ? ເຮົາລອງມານັບໃໝ່ກັນເນາະ. ໜຶ່ງ ສອງ ສາມ ອົບ ອົບ ອົບ. ໂອ້ ສຽງນັ້ນດັງມາອີກແລ້ວ. ເຮົາພາກັນໄປຊອກສຽງນັ້ນເບິ່ງວ່າຢູ່ໃສເນາະ. ນັກຮຽນທຸກຄົນກໍລຸກມາຊອກຢູ່ພື້ນຫ້ອງ, ຊອກຢູ່ກ້ອງໂຕະ, ແຕ່ກໍບໍ່ເຫັນວ່າມັນມີອີ່ຫຍັງຢູ່. ພໍດີມີນັກຮຽນຜູ້ໜຶ່ງ, ລາວເຫັນເຈ້ຍແຜ່ນໜຶ່ງຢູ່ມຸມຫ້ອງ, ມັນເໜັງໄດ້. ທຸກຄົນຕື່ນເຕັ້ນຫຼາຍ ແລ້ວກໍຍ່າງໄປເບິ່ງວ່າມັນມີຫຍັງຢູ່ມຸມຫ້ອງເນາະ. ກົບນ້ອຍ. ໂອ້ ມີກົບໂຕໜຶ່ງກະໂດດອອກມາຈາກເຈ້ຍແຜ່ນນັ້ນ. ທຸກຄົນກໍຕື່ນເຕັ້ນຢ່າງແຮງ. ແລ້ວກົບນ້ອຍກໍໂດດຂຶ້ນໄປເທິງໂຕະ. ສຸດທິດາເລີຍທ້ວງວ່າ ໂອ້ ທີ່ແທ້ກໍແມ່ນສຽງຂອງກົບນ້ອຍນັ້ນເອງ. ເຈົ້າມາແຕ່ໃສນໍ? ເຈົ້າກໍຢາກຮຽນໜັງສືກັບພວກເຮົາບໍ? ກົບນ້ອຍເລີຍຕອບວ່າ ອົບ ອົບ ອົບ. ສຸດທິດາກໍເວົ້າກັບນັກຮຽນວ່າ ນ້ອງໆ ມື້ນີ້ເຮົາມີກົບນ້ອຍໂຕໜຶ່ງມາຮຽນໜັງສືກັບພວກເຮົາ. ເອົາລະ ພວກເຮົາພາກັນນັບເລກນຳກັນເນາະ. ໜຶ່ງ ສອງ ສາມ ອົບ ອົບ ອົບ. ເປັນແນວໃດ? ບັດນີ້ພວກຫຼານຮູ້ແລ້ວແມ່ນບໍ່ວ່າສຽງນັ້ນແມ່ນສຽງຂອງກົບນ້ອຍເນາະ? ເຫັນບໍ່? ນອກຈາກຫຼານໆຈະຢາກໄປໂຮງຮຽນແລ້ວ, ກົບນ້ອຍກໍຢາກໄປໂຮງຮຽນຄືກັບພວກເຮົາ. ສະນັ້ນພວກເຮົາຕ້ອງພາກັນໄປໂຮງຮຽນເດີ້. ໂດຍ. ສຳລັບມື້ນີ້ ປ້າມິມີຂໍລາໄປກ່ອນ. ພົບກັນໃໝ່ໃນຕອນໜ້າ. ສະບາຍດີ. ສະບາຍດີ. ບາຍ.